ມື້ນີ້ມື້ວັນເສົາເນາະ, ວັນເສົາຂອງວັນທີ 30 ເດືອນ 9 ເນາະ ປີ 2017. ຄະນະອັກສອນສາດເຕັມໄປດ້ວຍຕົ້ນໄມ້ໃບຫຍ້າທີ່ຂຽວງາມເນາະ. ການເປີດຮັບນັກສຶກສາທີ່ຮຽນລະບົບບຳລຸງໃນວັນເສົາວັນອາທິດເນາະ ເລີ່ມຮຽນປົກກະຕິແລ້ວເດີ. ເມື່ອຍບໍ່ພະນັກງານເກັບປີ້ ວ່າຊັ້ນ. ອົດທົນເອົາເນາະ ເລີ່ມແຕ່ 7 ໂມງຫາ 12 ໂມງເນາະ. ພວກເກັບປີ້ນີ້ເປັນນັກສຶກສາປີ 2B ເນາະ. ນັກສຶກສາກໍມາຫຼາຍຄົນຢູ່. ດຽວນີ້ນັກສຶກສາກຳລັງມາເນາະ ແລ້ວກໍ 8 ໂມງຍັງເນາະ. ພວກນີ້ແມ່ນນັກສຶກສາທີ່ຮຽນລະບົບບຳລຸງໃນມື້ວັນເສົາວັນອາທິດເນາະ ຫ້ອງ 1A ພວກລະດັບຕົ້ນຫ້ອງ 1A ເນາະ ສອນໂດຍອາຈານຕາດຳເນາະ. ນັກສຶກສາຫາກໍຮຽນໄດ້ ອັນນີ້ເປັນອາທິດທີສອງເນາະ ເຂົາເຈົ້າເວົ້າພາສາຈີນໄດ້ແລ້ວ ສະແດງວ່າເຂົາເຈົ້າເກັ່ງຫຼາຍເນາະ. ອັນນີ້ແມ່ນຫ້ອງ 1B ເນາະ ນັກສຶກສາທີ່ຮຽນໃນລະບົບບຳລຸງວັນເສົາວັນອາທິດ ສອນໂດຍອາຈານຕິຕາ. ຫ້ອງ 1B ນັກຮຽນກໍຫຼາຍເຕີບເນາະ ຈົນບໍ່ມີບ່ອນໃຫ້ນັ່ງເນາະ. ນັກສຶກສາທີ່ຮຽນໃນລະບົບບຳລຸງໃນມື້ວັນເສົາວັນອາທິດເນາະ ຫ້ອງ 4 ຫ້ອງ 4 ເນາະ. 来，都讲了。早上好，早上好。下午好，下午好。晚上好，晚上好。好，再来一遍。 ສອນໂດຍອາຈານເຕັງມົວເນາະ. ເຮົາຮູ້ຄວາມໝາຍເບິດແລ້ວບໍ່ ສາມຕົວນີ້? ພວກນ້ອງເຄີຍໄປຮ່ວມງານຈີນບໍ່? ງານສະແດງສ່ວນຫຼາຍເນາະ ຈີນນັ້ນເຂົາເຈົ້າມັກງານສະແດງເນາະ ແມ່ນວ່າໄປຂອງວັດທະນະທຳແຫ່ງຊາດບໍ່ ຫຼືວ່າບາງເທື່ອພວກນ້ອງໄປຮ່ວມງານຫຍັງ ເຂົາເຈົ້າໄປນະຄອນແມ່ບໍ່ ຊີ້ນະ ເຂົາເຈົ້າມາສະແດງເນາະ. ສົມມຸດວ່າເຂົາເຈົ້າຂຶ້ນມາເວທີໄປສະແດງ ເຂົາເຈົ້າຈະກ່າວດ້ວຍຄຳນີ້ຂຶ້ນຕົ້ນເລີຍເນາະ ເພາະວ່າເຂົາເຈົ້າໄດ້ເປັນເວລາຕອນເຊົ້າ ຕອນບ່າຍ ແລະ ຕອນນີ້ມັນພາບເທົ່າໃດເນາະ ເໝືອນຕອນແລງ ຕອນແລງ ຫຼື ຈິງໆ ກໍຕອນແລງນະ ຕອນຄ່ຳນະ. 早上好 ນີ້ແປວ່າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າເນາະ. 下午好 ສະບາຍດີຕອນບ່າຍ. ສະບາຍດີຕອນບ່າຍເນາະ. ຕອນບ່າຍຈິງໆ ມັນຈະຕອນແລງເນາະ ໃຊ້ຕົວດຽວນີ້ແຫຼະ. ແລະ 晚上好າຍດີທ່ານຄຳ. ເປັນທ່ານໝໍຢູ່ໂຮງໝໍແຫ່ງໜຶ່ງ. 他工作很忙。 妈妈不工作，在家做家务。 ຫ້ອງນີ້ເນາະ ແມ່ນຫ້ອງນັກສຶກສາຮຽນໃນລະດັບກາງເນາະ 姐姐是大学生，在大学 ສອນໂດຍອາຈານພອນໄຊເນາະ. ເອື້ອຍເປັນນັກສຶກສາມະຫາໄລເນາະ ຮຽນພາສາອັງກິດຢູ່ມະຫາໄລ. 我是北京语言文化大学的留学生，学习汉语。 ຂ້ອຍເປັນນັກສຶກສາຂອງມະຫາວິທະຍາໄລພາສາວັດທະນະທຳປັກກິ່ງເນາະ. 语言 ແມ່ນພາສາ, 文化 ແມ່ນວັດທະນະທຳ. 语言文化大学的留学生, 留学生 ເປັນນັກສຶກສາຕ່າງປະເທດ ຮຽນພາສາຈີນ. 姐姐有一个男朋友，姐姐说她的男朋友很好，我很高兴。 ເອື້ອຍມີແຟນຜູ້ໜຶ່ງເນາະ ລາວເວົ້າວ່າແຟນຂອງລາວແມ່ນເປັນຄົນດີເນາະ. 我很高兴.